ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງ. ນີ້ ອ້າວ ກໍແມ່ນ ຍາຍອຸ້ຍລະວັນບໍ່ໄອເນາະ ເບິ່ງວ່າ ບັກເຖິກ ມັນແທ້ເວີຍໜຶ່ງ ອັນຕໍ່ ອັນຕໍ່ ເຈາະ ອຳ ປະແວນເຈາະນີ້ ຢູ່ນະ ປະ ອຳ ຈຸ້ຍໂຕ ເກີດປະເດກຣອກ ປະ ປະເນຕະຕະເບິ່ງເດ້ ໜຶ່ງ ສອງ ປະ ໂຕເນາະ ຄະເນາະ ໝົດ ສອງໂຕເນາະ ໄກ່ດອກ ສາມ ສາມໂຕ ໄກ່ເປີດ ປະ ປະ ປະແນນໂຕຕະບຶກຕິ ຍາຍລືລະບັນບໍ່ອາຍ ສາມໂຕ. ສາມ ເອົາໜ້ອຍເດ້ ດອກ ລະວາຍ ລະວາຍ ສີ່ເນາະ ອັນແທ້ນະ ສີ່ ເປາະ ນາງ ນາງ ສີ່ໂຕຍະ. ບັນຍາກາດຍາມເຊົ້າ 8 ໂມງກວ່າ ພີ່ນ້ອງເອີຍ ໄປເລາະເບິ່ງງົວກ່ອນ. ໂອ້ ແດດເຕັມ ເຮີ້ຍ ໂອ້ຍ ຈົນຕື່ນ ມາເດີຂວັນເອີຍ. ເອົາ ມາແຕ່ໃສນີ້? ມາແຕ່ຖຽງ. ຊິເມືອບ້ານບໍ່? ຊິເມືອສວນ? ໄປຫ້ວຍດ່ານໃຫຍ່. ເອົາ ຍ່າງມາແຕ່ໃສ? ຫ້ວຍດ່ານນ້ອຍ. ໂອ້ ໄປນອນຢູ່ໃນພຸ້ນເນາະ. ປໍ ປໍ ດາ ຕອບເພັນດາປອງໄງ. ອຳກ້າວເດີ ໂອ້ຍ ບັນຍາກາດກະສີຮ້ອນໆ. ສີມີ ສີ ປະຈຳລົດ ປະຈຳລົດ ໄມ້ແພນດ້າ ປະຈຳລົດຕັບ. ໄປ ເຮົາຢ້ານມັນໄລ່ໄກ່ເຂົາ. ປະໂຫຍດທີ່ວ່າສີມວ່າ ເອົ້າ ແດງ ລະແວງ ລະແວງໜູ. ແດງ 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 ແດງ. ຢ່າ ລະບອນ ບໍ່ໄດ້ເອົາເກືອໄປ. ແດງ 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 ແດງ. ໂອ້ຍ ໜ້າໂຫດຂະໜາດໄວ້ໝໍນີ້. ໂອ້ຍ ມັນກໍໄອ້ກອມເນາະ ບັກເຖິກແດງພຸ້ນ ເຖິກໃຫຍ່ກວ່າໝູ່. ໜູເອີຍ ຕິເອີຍ ໜູເອີຍ ຕິເອີຍ. ໂອ້ ອັນນີ້ຫັ້ນ ຢະ ຢະ ຢະເດີ ຢະເດີ. ໂອ້ ຍາຍລືໄວ້ລະບອນບອຍເອີຍ. ອ້າວ ໄມ້ກອມນະ ໄມ້ລອຍກອມເດີ. ໄປ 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 ເຮັດປະເນໂນລະຕອຍອັນຕັນດອກ. ປະເຮີ້ຍ ປະເຮີ້ຍ ໜູເອີຍ ຕິເອີຍ. ລະບອນບອຍ ລະບອນບອຍ. ລົດໄດ້ ລົດໄດ້. ເປັນໃນກຣອກບັດນະ. ທີ່ເລີຍທັນແພນດ້າເດ້. ບັນຍາກາດຍາມເຊົ້າ ໃຜກໍໄປຮົ້ວໄປສວນ. ໂອ້ ສ້າງຮຽບຮ້ອຍແລ້ວ. ຍາມໃດວ່າງກໍໄປທ່ຽວ. ຍາມໃດວ່າງກໍໄປທ່ຽວ ຄັນມີເງິນ. ບໍ່ມີເງິນກໍໄປຮົ້ວໄປສວນ. ບໍ່ມີເງິນກໍໄປຮົ້ວໄປສວນ ສະບາຍໆ ງ່າຍໆ. Amuwa, sama lhom nu da. Lhom. ງົວຍ່າງໜີໝົດແລ້ວ ບໍ່ເຫັນຄວາຍເຫັນງົວເລີຍ. ໂອ້ຍ ເອົາຕົວນ້ອງກ່ອນດອກ. ເຂົາເຈົ້າປ່ອຍ ຕົວນີ້ເຂົາເຈົ້າປ່ອຍ ເທື່ອແລ້ວເຂົາເຈົ້າເສະ. ມາເບິ່ງງົວ ບໍ່ເຫັນງົວ ໄປກັບບາດເນາະ. ແລະ ໄປຫາເກັບກາເຟ. ໂອ້ຍ ລູກຂ້ອຍ ຢ່າ ຂະໜົມອີກ ຢຽບ ຢຽບ ຮະ ແດດແຮງພີ່ນ້ອງ. ຕອນເຊົ້າຫັ້ນຈະໜາວ ຕອນແລງກໍໜາວ ແຕ່ຊ່ວງກາງເວັນຫັ້ນມັນຈະແດດຮ້ອນໆ. ອັນນີ້ແມ່ນບັນຍາກາດແບບຢູ່ຮົ້ວຢູ່ສວນພີ່ນ້ອງເອີຍ. ກະມ່ວນຢູ່ ເພາະວ່າເຮົາຢູ່ກັບທຳມະຊາດ ຢູ່ແບບສະບາຍໆ ກິນງ່າຍ ບໍ່ຕ້ອງໄດ້ເດືອດຮ້ອນຫຍັງ ມີສ່ຳໃດກະກິນເນາະ. ຕາມພາສາບ້ານນອກຄອກນາ ໃຊ້ຊີວິດແບບບໍ່ຫຼູບໍ່ຫຼາເນາະ ແຕ່ວ່າໃຫ້ມີກິນມີໃຊ້ເນາະ. ແດດ ບັນຍາກາດກະສີເຢັນໆ ພໍຢູ່ ເພາະວ່າທາງບ້ານບັນຍາກາດຈະແຕກຕ່າງໝູ່ເນາະ ໜາວ ໜາວແຮງ ເພາະວ່າຢູ່ພູສູງ.